ຈະດີຫຼືບໍ່ ຖ້າເທຣດເດີມີເຄື່ອງມືທີ່ດີທີ່ສຸດ ສາມາດບອກຈຸດເຂົ້າ ແລະ ຈຸດອອກໄດ້ແບບແມ່ນຍຳ, ພ້ອມທ້າຍຄລິບແຈກ EA ຟຣີສຳລັບໃຜທີ່ບໍ່ມີເວລາເທຣດ. ກາບສະບາຍດີພໍ່ແມ່ພີ່ນ້ອງຊາວລາວ, ພໍ້ກັນອີກແລ້ວເນາະ ສຳລັບການຮຽນການສອນກ່ຽວກັບການເທຣດ Forex ໃນມື້ນີ້. ສຳລັບ EP ນີ້ ເຮົາຈະໄດ້ມີການແນະນຳກ່ຽວກັບການຕິດຕັ້ງແພລດຟອມໃນການຊື້ຂາຍ ຫຼືວ່າ MT4 ຫຼືວ່າ MetaTrader 4 ເນາະ. ໃນການທີ່ເປີດບັນຊີມາແລ້ວ, ດັ່ງທີ່ຄລິບທີ່ຜ່ານມາເຮົາໄດ້ມີການສອນເນາະ, ເຮົາຈະໄດ້ມີການສອນກ່ຽວກັບການເປີດບັນຊີ. ໃຜທີ່ມີບັນຊີແລ້ວ ເຮົາຈະເກັງກຳໄລຄ່າເງິນແນວໃດ ຫຼືວ່າເຮົາຈະເທຣດແນວໃດ ຕ້ອງມີແພລດຟອມກັນກ່ອນເນາະ. ໜຶ່ງເລີຍ ໃຫ້ເຮົາເຂົ້າ Gmail ປະໄວ້, ໃຜທີ່ບໍ່ຈື່ເນາະ ກໍຄືບັນຊີທີ່ເຮົາເປີດໄປ, ໃຜທີ່ບໍ່ຈື່ບັນຊີກໍເຂົ້າມາທີ່ Gmail. ບັນຊີທີ່ເຮົາເປີດໄປຈະສົ່ງຢູ່ທີ່ອີເມວຂອງເຮົາເນາະ ແລະກໍເຂົ້າມາທີ່ເວັບຂອງ Weltrade lao.weltrade.com ພິມເຂົ້າໄປເລີຍເນາະ. ໃນການທີ່ຈະເທຣດ ເຮົາຕ້ອງມີແພລດຟອມ ກໍຄືເຂົ້າມາສູ່ເມນູການເທຣດ ແລ້ວກໍເຂົ້າມາແພລດຟອມນີ້. ສຳລັບໃຜທີ່ໃຊ້ໂທລະສັບ Android ຫຼືວ່າ iOS ເນາະ ກໍເຂົ້າມາເວັບນີ້ ກໍເຂົ້າມາເມນູນີ້ເຊັ່ນດຽວກັນເນາະ ແລ້ວກໍກົດດາວໂຫຼດກັນໄປໄດ້ MT4. ໃນນີ້ເຮົາຈະໄດ້ມີການສອນຕິດຕັ້ງ MT4 ເນາະ. ສຳລັບແອດມິນ ຫຼືວ່າໜຸ່ມກັນເນາະ ເຮົາ ໜຸ່ມກັນໃຊ້ເປັນ Windows 10 ຫຼືວ່າ Windows 7 Windows 8 ອີ່ຫຍັງກໍວ່າກັນໄປເນາະ ກໍສາມາດມາໂຫຼດກັນໄດ້ຢູ່ທີ່ໜ້າຕ່າງ Windows MetaTrader 4 Windows ເນາະ ດາວໂຫຼດມາໄດ້ເລີຍ. ໃຊ້ເວລາອີກຈັກບຶດໜຶ່ງໃນການດາວໂຫຼດ. ສຳລັບໃຜທີ່ເປີດບັນຊີແລ້ວ ຫຼືວ່າໃຜທີ່ຕິດຕັ້ງ MetaTrader 4 ແລ້ວມີບັນຫາຕ່າງໆ ກໍສາມາດຖາມໄດ້ 24 ຊົ່ວໂມງ ຫຼືໃຜທີ່ເປີດບັນຊີແລ້ວກັບໜຸ່ມກັນເນາະ ເຮົາຈະໄດ້ ໜຸ່ມກັນນີ້ໃຫ້ Gift Voucher ໄປເລີຍຟຣີ 30 ໂດລາໃນການເທຣດ ໃນການທີ່ຈະໄປຕໍ່ຍອດເນາະ. ຫຼັງຈາກທີ່ດາວໂຫຼດມາແລ້ວ ດາວໂຫຼດມາແລ້ວເນາະ ອັນນີ້ດາວໂຫຼດແລ້ວ ເຮົາຈະໄປເບິ່ງຢູ່ໃສ? ເຂົ້າມາທີ່ນີ້ກໍໄດ້ເນາະ ເຂົ້າມາທີ່ນີ້ກໍໄດ້ຄືກັນ ເຂົ້າມາເບິ່ງເມນູດາວໂຫຼດເປັນພາສາອັງກິດ ພາສາໄທກໍວ່າກັນໄປເນາະ ແລ້ວກໍເປີດສະແດງໃນໂຟນເດີ ກໍດັບເບິນຄລິກໄປເລີຍເນາະ ໂຟນເດີ ຄລິກຂວາ Open ກໍໄດ້ເຊັ່ນດຽວກັນ ຫຼືວ່າດັບເບິນຄລິກເນາະ ຄລິກຊ້າຍ ດັບເບິນຄລິກສອງເທື່ອ ຂຶ້ນໜ້າຕ່າງນີ້ໃຫ້ເຮົາກົດ Next ໄປເລີຍ ບໍ່ຕ້ອງກົດຄ່າ Setting ອີ່ຫຍັງຕ່າງໆ ກົດ Next ໄປທັນທີນະ. ໃນນີ້ຫຼາຍໆຄົນອາດຈະມີບັນຫາເນາະ ຕິດກ່ຽວກັບບັນຫາຕ່າງໆ ໄປໃນໄລຍະໜຶ່ງແລ້ວ ຄ້າງ ໃຫ້ເຮົາເຊັກເບິ່ງສັນຍານອິນເຕີເນັດຂອງເຮົາດີໆເສຍກ່ອນວ່າອິນເຕີເນັດຂອງເຮົານີ້ສະຖຽນຫຼືບໍ່ເນາະ. ການເຊັກເບິ່ງອິນເຕີເນັດກໍງ່າຍໆ ກົດ Windows R ເນາະ Windows ບວກ R ແລ້ວກໍພິມຄຳວ່າ ping www.google.com ຍະວ່າງ ຂີດຕົວ T ເນາະ ເບິ່ງວ່າອິນເຕີເນັດຂອງເຮົາສະຖຽນບໍ່. ຖ້າຂຶ້ນເກີນ 100 ຂຶ້ນໄປ ບາງຄົນອາດຈະມີ 100 ບາງຄົນອາດຈະມີ 1000 ເນາະ ເປັນວ່າອິນເຕີເນັດຂອງເຮົານີ້ບໍ່ສະຖຽນເນາະ ກໍຄືແບບນີ້ນີ້ ອິນເຕີເນັດມາປົກກະຕິເດີເນາະ ເປັນຄວາມຮູ້ນັ້ນເອງ. ເປີດໄວ້ກໍໄດ້ເຊັ່ນດຽວກັນນະ ໃຜທີ່ເທຣດນີ້ກໍຕ້ອງເປີດໜ້າຕ່າງນີ້ໄວ້ ເພື່ອວ່າອິນເຕີເນັດຂອງເຮົານີ້ມີບັນຫາຫຼືບໍ່ເນາະ. ຖ້າຫາກວ່າອິນເຕີເນັດມີບັນຫາ ອິນເຕີເນັດມີປິງຂຶ້ນ ຄລິກບາດໜຶ່ງ ເອົ້າ ອໍເດີຄືບໍ່ເຂົ້າ ຄລິກອີກບໍ່ເຂົ້າ ຄລິກອີກບໍ່ເຂົ້າ ບາດອິນເຕີເນັດມາບາດດຽວ ມັນອາດຈະເປັນອໍເດີຊ້ຳຊ້ອນກັນນະ ອາດຈະເຮັດໃຫ້ເຮົານີ້ເສຍເງິນນະ. ຖ້າຖືກທາງກໍດີໄປ ຖ້າເສຍເງິນກະຖືວ່າຊ່ວຍບໍ່ໄດ້ນະ ອິນເຕີເນັດຂອງທ່ານເປັນບັນຫານັ້ນເອງເນາະ. ອັນນີ້ກໍຝາກກັນໄວ້ເນາະ. ຫຼັງຈາກທີ່ຕິດຕັ້ງແລ້ວ ກົດ Finish ໄປເລີຍ. ຫຼັງຈາກທີ່ກົດ Finish ໄປແລ້ວເນາະ ເຮົາລອງເຂົ້າມາເບິ່ງວ່າຢູ່ໜ້າຕ່າງ Desktop ຂອງເຮົານີ້ມີ MT4 ຫຼືວ່າ MetaTrader 4 ຫຼືບໍ່ເນາະ. ກໍລອງກົດນີ້ກໍ Cancel ອອກກ່ອນເນາະ. ໂອເຄ ນີ້ມາລະເນາະ MT4 Weltrade ດັບເບິນຄລິກເປີດໄປເນາະ ເປີດມາແລ້ວມັນຈະເຂົ້າໜ້າຕ່າງນີ້ເນາະ ໃຫ້ເຮົານີ້ລັອກອິນເຂົ້າສູ່ລະບົບ ຫຼືວ່າ Login Account Open Account ນັ້ນເອງ ກໍສາມາດຄລິກເຂົ້າໄຟລ໌ນີ້ເນາະ ເຂົ້າໄຟລ໌ Open Account. World Trade ມີບັນຊີແທ້ ມີບັນຊີເດໂມເນາະ. ໃນນີ້ເຮົາເປີດບັນຊີເດໂມເດີ ກໍສາມາດມາເບິ່ງຢູ່ນີ້ໄດ້ Gmail ຂອງເຮົາໄດ້ເນາະ ເປັນບັນຊີເດໂມ. ກັອບປີ້ເອົາຕົວນີ້ ບັນຊີທົດລອງເນາະ ດັບເບິນຄລິກໃສ່ ຫຼືວ່າທາສີໃສ່ກໍໄດ້ ຄລິກຂວາ ຄັດລອກ ຫຼືວ່າ Control C ກໍໄດ້ເຊັ່ນດຽວກັນ. ຄັດລອກແລ້ວມາໃສ່ ກົດ Next ໃສ່ຕົວນີ້ເນາະ ສຳລັບກົດ Paste ຫຼືວ່າ Control V ກໍໄດ້ເຊັ່ນດຽວກັນເນາະ. ເອົາໄວ້ນີ້ ແລ້ວໄປເອົາຢູ່ລະຫັດຜ່ານການເທຣດ ດັບເບິນຄລິກ ກັອບປີ້ ຫຼືວ່າກັອບປີ້ເນາະ Control C ກໍໄດ້ເຊັ່ນດຽວກັນ ວາງໄປ Finish. ລໍຖ້າບຶດໜຶ່ງວ່າເຂົ້າແລ້ວຫຼືຍັງ. ເປັນແບບນີ້ເນາະ ສະແດງວ່າລັອກອິນໄດ້ແລ້ວໄປເນາະ ຈະມີເປັນເງິນໃນບັນຊີ 100 ໂດລາໃນການເທຣດ. ອັນນີ້ປິດອອກ. ອັນນີ້ປິດອອກກໍໄດ້ເນາະ. ຄລິກຂວາເນາະ ໂຊບ່ອນນີ້ ບ່ອນທີ່ເຮົາຈະເອີ້ນໃຊ້ງານຄ່າສະກຸນເງິນນະ ວ່າເຮົາຈະເທຣດຄ່າສະກຸນເງິນໃດ. ຕອນນີ້ມັນມີແຕ່ສອງສະກຸນເງິນ ເຮັດຈັ່ງໃດຈຶ່ງຈະໃຫ້ມັນໂຊຫຼາຍ? ຄລິກຂວາໃສ່ບ່ອນເປົ່າວ່າງນີ້ Show all. ໂອເຄ ຂຶ້ນມາແລ້ວເນາະ. ສົມມຸດວ່າຈະເທຣດຄ່າ EU ລາກມາແລ້ວເນາະ ຈະຂຶ້ນໜ້າຕ່າງແບບນີ້. ໂອເຄ ປິດໄປ ຄລິກຂວາ ປິດໂຕຫ້ອງແບບນີ້ເນາະ. ໃຜທີ່ບໍ່ມັກກໍສາມາດປິດໄປໄດ້. ມັນເປັນແບບນີ້ເຮັດຈັ່ງໃດ? ລອງຊູມເບິ່ງ ມາເປັນກຣາຟແບບນີ້. ເຮົາຈະຢາກໄດ້ກຣາຟເປັນກຣາຟແທ່ງທຽນ ປ່ຽນໄດ້ ເປັນແທ່ງທຽນ ຫຼືຈະເປັນນີ້ກໍໄດ້ເຊັ່ນດຽວກັນ ບາຊາດ ຫຼືວ່າຈະເປັນລາຍຊາດເນາະ. ໃຜທີ່ຖະໜັດຫຼິ້ນຕົວໃດກໍສາມາດໃຊ້ຕົວນັ້ນໄດ້ ແຕ່ວ່າໃນຕອນນີ້ເນາະ ໜຸ່ມກັນໃຊ້ເປັນແທ່ງທຽນ. ເປີດມາແທ່ງທຽນແລ້ວເນາະ ໃຫ້ຕົວນີ້ຫຍັບມາໜ້ອຍໜຶ່ງ ຄລິກຕົວນີ້ເລີຍ ເຮັດຕາມຄລິບເດີ. ໂອເຄເນາະ ຫຼັງຈາກທີ່ຄລິກມາແລ້ວນະ ໃຜທີ່ຢາກຈະປ່ຽນສີ ຄລິກຂວາໃສ່ບ່ອນເປົ່າວ່າງ Property ສາມາດປ່ຽນສີໄດ້ ສີ Background ນະ ວ່າຈະເອົາສີອີ່ຫຍັງ ກໍເລືອກໄປເນາະ. ຖ້າຫາກວ່າໄດ້ສີທີ່ຖືກໃຈແລ້ວ ກົດໂອເຄໄດ້. ນີ້ສີຈັດຈ້ານໂພດນະ ຫຼືວ່າຈະເລືອກທີ່ນີ້ກໍໄດ້ເຊັ່ນດຽວກັນ. ນີ້ນະ ມັກແບບໃດ ເລືອກແບບນັ້ນ. ໂອເຄ ສີຂາວກໍດີເຊັ່ນດຽວກັນເນາະ. ຫຼັງຈາກທີ່ເລືອກນີ້ມາແລ້ວນະ ກໍຖືວ່າການຕັ້ງຄ່າ ຫຼືວ່າການຕັ້ງແພລດຟອມ MT4 ກໍຖືວ່າເສັດສິ້ນໃນຂັ້ນຕອນນີ້. ໃຜທີ່ຢາກຈະໃຫ້ໜຸ່ມກັນເນາະ ແນະນຳກ່ຽວກັບເລື່ອງໃດ ສາມາດ request ກັນເຂົ້າມາໄດ້ ວ່າຕ້ອງການຢາກຈະຮູ້ເລື່ອງແບບນີ້ ຕ້ອງການຢາກຈະຮູ້ເລື່ອງຂອງການຖອນເງິນ ຝາກເງິນຕ່າງໆ ກໍສາມາດ request ກັນເຂົ້າມາໄດ້ເນາະ ຢູ່ທີ່ຄລິບຂອງເຮົາເນາະ ຄອມເມັນກັນເຂົ້າມາໄດ້ເດີ. ກ່ອນຈາກລາກັນໄປ ຂໍແນະນຳຄອດສອນອອນລາຍ ສາມາດຫຼິ້ນສັ້ນໄດ້ ຫຼິ້ນຍາວໄດ້ ເປີດແບບອອໂຕ້ໄດ້ ສັ່ງການປິດອອໂຕ້ທັງໝົດໃນປຸ່ມດຽວໄດ້ ສາມາດຕັ້ງລະບົບສູ່ຄາວໄດ້. ການຮຽນແບບນີ້ຕ້ອງຮຽນ 2 ມື້ຈຶ່ງຈົບຫຼັກສູດ, ໃຊ້ໄດ້ທັງສອງບັນຊີ, ອາຍຸການໃຊ້ງານແມ່ນ 1 ປີ, ພ້ອມແຈກລະບົບອອໂຕ້ຣັນ ທຶນ 100 ໂດລາຂຶ້ນໄປ, ໃຊ້ແບບບໍ່ມີໝົດອາຍຸ. boom, bam. Every time. Uh, uh, or uh, uh. Your hands are always like this.